ສະບາຍດີທຸກຄົນ ຊິເອົາຕອນອັນດອກຫວ່ານງາຊ້າງ ອັນຕອນມັນບານໃຫ້ເບິ່ງເດີ້. ໂຕນີ້ມັນຊິຫຼົ່ນໝົດແລ້ວເນາະ ເດ້ ເຫັນບໍ່? ອັນນີ້ແມ່ນມັນອອກດອກເນາະ ຕອນນີ້ຕອນມັນບານ ກໍຄ້າຍໆຄືກັບໂຕຍາວນີ້ແຫຼະ ດອກນະເນາະ ແຕ່ວ່າມັນຊິນານບານເນາະ ດົນໄດ໋ ສ່ວນມັນຊິບານນີ້ ນີ້ ອັນນີ້ຍັງຈູມຢູ່ເນາະ ນີ້ ອັນນີ້ແມ່ນອອກດອກ ອອກດອກແລ້ວກໍສຸດເລີຍເນາະ ມັນກໍຊິບໍ່ອອກກິ່ງອັນນີ້ອີກລະ ມີແຕ່ເຮົາລິອັນນີ້ແຫຼະ ນີ້ ກິ່ງອັນນີ້ນີ້ ບິອອກເນາະ ແລ້ວເຮົາກໍເອົາໄປຊຳ ໄປສຽບໃສ່ດິນນີ້ອີກ ມັນກໍຊິແຕກໜໍ່ຂຶ້ນມາເນາະ. ງາມເດີ້ທຸກຄົນນີ້ ນີ້ ງາມ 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 ງາມເດ້. ໂຕນີ້ໃຫຍ່ອີ່ຫຼີເດ້ນີ້ ໃຫຍ່ງາມ. ໂຕນີ້ກໍໃກ້ຊິອອກດອກແລ້ວນີ້ ໂຕນີ້ກໍເນາະ ເອົາຕອນມັນບານມາໃຫ້ເບິ່ງ. ໂອ້ຍ ສະອອນບໍ່ທຸກຄົນນີ້ ສວຍຢູ່. ໂຕນີ້ເລີ່ມຫຼົ່ນລະ ເລີ່ມດອກຫຼົ່ນເດ້ ເດ້ ມັນຫຼົ່ນ ເຫັນບໍ່? ໂຕນີ້ກຳລັງບານສັງພັງເລີຍເດ້ ກຳລັງບານ ກຳລັງງາມ ສີ່ຕົ້ນ ອອກດອກ ສີ່ຕົ້ນເລີຍ. ອັນນີ້ກໍກຳລັງບານ ຍັງບໍ່ຫຼົ່ນເທື່ອກັບໂຕນີ້ເນາະ ໂຕນີ້ກໍຍັງກຳລັງບານ ຍັງບໍ່ໄດ້ ຖ້າມັນ ໃຫ້ດອກມັນຫຼົ່ນໝົດແລ້ວເນາະ ຕຽມໂຖໃໝ່ ເອົາໂຖໃຫຍ່ໆ ແລ້ວສຽບ ສຽບ ສຽບ ສຽບກິ່ງນີ້ໄວ້ ມັນກໍຊິແຕກໜໍ່ໃຫ້ເຮົາເບິ່ງອີກເນາະ. ແຕ່ວ່າມັນອອກໜໍ່ແລ້ວກໍແປວ່າມັນສຸດລະ ໂຕນີ້ ມັນບໍ່ອອກອີກລະ. ງາມໆ ສະອອນບໍ່? ອອກດອກສັງພັງ ສີ່ຕົ້ນອອກໜໍ່. ໂຕນີ້ໂຕທີ່ສຽບໄວ້ຕັ້ງແຕ່ປີກາຍປີກ່ອນນີ້ເນາະ ເດ້ ເດ້ ຂ້ອຍສຽບໄວ້ ອັນນີ້ກໍກິ່ງມັນຊື່ໆເດ້ ກິ່ງມັນສຽບໄວ້ ແຕ່ຂ້ອຍຫັ້ນບໍ່ມີເວລາດູແລພໍປານໃດເນາະ ຂ້ອຍຫັ້ນເຮັດວຽກແລ້ວກໍບໍ່ຄ່ອຍມີເວລານະ. ສຽບປະໄວ້ມັນກະເກີດເອງ ມີແຕ່ສອງສາມມື້ມາຫົດນ້ຳເທື່ອໜຶ່ງເນາະ. ນີ້ ໂຕນີ້ແຫ້ງຫຼາຍນີ້ ພີ້ ຂ້ອຍສຽບໄວ້ເນາະ. ເດ້ ໂຕມັນສຸດນະ ໂຕມັນສຸດມັນກະຊິໝົດເທົ່ານີ້ນີ້. ໂຕນີ້ແມ່ນຂ້ອຍອັນໂຕມັນອອກດອກແລ້ວຫັ້ນນະ ແລ້ວຂ້ອຍລິເອົາກິ່ງມັນມາສຽບໄວ້ນີ້ເນາະ. ນີ້ມັນອອກແມ່ແຜ່ລູກເຕັມເລີຍເນາະ ມັນກະຊິງາມ ຂະໜາດບໍ່ມີເວລາເດ້ນີ້ ຍັງບັກງາມໆ. ບາຍບາຍ ເຈີກັນຄລິບໜ້າທຸກຄົນ. ເອົາງາຊ້າງມາໃຫ້ເບິ່ງຕອນມັນບານເນາະ.